ບາຍດີຕອນເຊົ້າທຸກຄົນ. ດົນແລ້ວບໍ່ໄດ້ຖ່າຍ ໂອ້ ຫ່າງຫາຍກັນໄປດົນ ເພາະໄປບຸກໜັກເອົາ ບຸກໜັກເອົາຊ່ອງໃຫຍ່ເນຍ ມາໃຫ້ເບິ່ງຄວາມຄືບໜ້າ. ຕອນນີ້ໝາກແຕງເຮົານີ້ ຄັນມັນຈັບໝົດທຸກໝາກນີ້ ລວຍແລ້ວເຮົານີ້. ແບບວ່າບໍ່ໄດ້ຊື້ໝາກແຕງເຂົ້າຮ້ານໂລດແຫຼະ ຈັກເດືອນໜຶ່ງເນາະ. ແຕ່ວ່າຊິພາທຸກຄົນໄປເບິ່ງ ພາທຸກຄົນໄປເບິ່ງແມ່ເຖົ້ານີ້. ປົກກະຕິນະ ພວກເຮົາ ປົກກະຕິພວກເຮົາຖ່າຍຄລິບມາຮອດແຈນີ້ ມັນກະຊິມືດມົນໄປ ເຕັມໄປດ້ວຍໃບຫຍົກໃບຫຍ້າ. ໂອ້ ມື້ນີ້ເຮົາຕ້ອງໄດ້ລ້າງຄອກກົບນີ້ ຄອກກົບຕ້ອງໄດ້ລ້າງ ເຕັມໄປດ້ວຍໃບຫຍ້າ. ແຕ່ວ່າມາປັດຈຸບັນນີ້ພຸ້ນ ແປນເອີດເຕີດພຸ້ນນະ ພຸ້ນນະ ລາວເຮັດນະ ກ້ຽງ. ອັນຊ່ຳນີ້ແລ້ວ ລາວຍັງວ່າຊິຖາງຫຍ້າຕື່ມເດ້ ມັນບໍ່ມີໃຫ້ຖາງ ລາວກໍວ່າຖາງຫຍ້າ ຖາງຫຍ້າ ຊິເອົາຕໍມັນອອກເດ້ ເອົາຕໍມັນອອກໝົດເລີຍ ນີ້ນະ. ນີ້ມາເບິ່ງຜັກອັນນີ້ ໂອ້ຍ ຜັກຫອມແປ້ນ ຜັກຫອມແປ້ນ ຄົນເອີຍ. ຜັກຫອມເປ ຜັກຫອມແປ້ນ ຮະ ເອົາມາເກືອໄດ້ໄໝ? ເກືອແລ້ວ ເອົາເກືອແລ້ວ. ອັນນັ້ນກົບເດ້ ເປັນຫວັດທຸກຄົນ ເປັນຫວັດ ເປັນໄອ. ໂອ້ ໝາກອັນກະທັນເລີ່ມເປັນລະ. ໂອ້ຍ ລາບປາກເຮົາ. ເອົາລະໝໍນີ້ ໝາກກະທັນເປັນໜ່ວຍຊ່ຳນີ້ແຫຼະ ແຕ່ວ່າຢ່າໃຫ້ມັນສຸກ ຄັນມັນສຸກມາລະມັນ ຄັນວ່າມັນສຸກລະມັນອັນນັ້ນ. ນີ້ໆໆ ທຸກຄົນ ອີກຈັກໜ້ອຍກໍຊິເປັນຕາລອຍປາແດກລະ ອີກຈັກໜ້ອຍເປັນຕາລອຍປາແດກ. ໂອ້ ເບິ່ງແມ ໝາກກະທັນເຕັມເລີຍ. ໄປເບິ່ງກໍຕົ້ນຫຼັງບ້ານກໍຕ້ອງເປັນແຫຼະ ຕົ້ນຫຼັງບ້ານນະ ມັນມີຕົ້ນຫຼັງບ້ານຕົ້ນໜຶ່ງເຮົາຈົ່ງໄວ້. ໂອ້ ເປັນ ມີທຸກປີຢູ່ນີ້ນະ. ດຽວເຮົາຊິໄປເບິ່ງແມ່ເຖົ້າກ່ອນ ນີ້ນະ. ນີ້ໆ ທຸກຄົນ ນີ້ ກົກໝາກນາວ ພຸ້ນນະ ເປັນສວນຢູ່ ນີ້ນະ ເປັນສວນຢູ່ ມັນວິດຍາມຝົນມານະ. ນີ້ ໂອ້ ນ້ຳແຫ້ງລະ ນ້ຳຢູ່ຮູນີ້ບໍ່ມີລະ. ປົກກະຕິຍາມຝົນມາ ນ້ຳອອກບໍ່ມານີ້ເດ້ ລຸ່ມໆໆ ຢູ່ຮູນີ້ ນ້ຳມາແຕ່ໃສບໍ່ຮູ້ ມາໃນປ່າພຸ້ນແຫຼະ. ນີ້ ລາວຊິມາເກັບເອົາຕໍຫຍ້ານີ້ອອກ ເກັບເອົາຕໍຫຍ້າອອກ. ໝາກມ່ວງອັນນີ້ກະ ກັບໝາກມີ ໝາກມ່ວງຂຽວສະເຫວີຍບໍ່? ໂອ້ ຂ່າກະກໍບັກໃຫຍ່. ຮອດຍາມນີ້ມາກະຫົວນ້ອຍຫົວລີບເຂົ້າ ແຕ່ຮອດຍາມນັ້ນມາກະຕຶງອອກ. ມັນກະຊ່າງເປັນເນາະ. ເອົາ ທຸກຄົນ ແຕ່ກ່ອນເຮົາບໍ່ໄດ້ຖາງໃນນີ້ ເຮົາຖາງແຕ່ອ້ອມນີ້ ເຮົາຍ່າງອ້ອມໄປເດ້ ອ້ອມໄປປ່າ. ແຕ່ມາບັດນີ້ລາວມາ ລາວກໍຖາງ ຕັດໃບອັນນີ້ອອກ ມັນກໍບໍ່ມີຫຍັງໃຫ້ຖາງ ຕັດໃບອັນນີ້ອອກ ກັບຫຍ້າ ຫຍ້າແຝດໃຫຍ່. ເອົາ ທຸກຄົນ ເອົາໄວ້ສ່ຳນີ້ລະ ເຊົ້າມື້ນີ້ກໍໄດ້. ດຽວເອົາອັນນີ້ໄປໃຫ້ໝາກ່ອນ ໄວ້ຮອນດ້າໄວ້. ພໍ້ກັນໃໝ່ໃນຄລິບໜ້າກໍແລ້ວກັນ.